ສະບາຍດີ FC ໄກ່ ໄກ່ຂະໜົມຫວານເນາະ, ອາດຈະມາສົນທະນາເລື່ອງໄກ່. ມື້ນີ້ຈະມາລົມເລື່ອງໄກ່ທີ່ວ່າລ້ຽງດີເນາະ, ເປັນຫຍັງບາງເທື່ອກໍບໍ່ມີແຮງ, ເປັນຫຍັງຈຶ່ງບິນບໍ່ຂຶ້ນເນາະ, ມັນມີສາເຫດຂອງມັນເນາະ. ການລ້ຽງໄກ່ກໍມີຫຼາກຫຼາຍວິທີເນາະ, ແຕ່ລະຊຸມ ແຕ່ລະຟາມ ກໍມີການລ້ຽງແຕກຕ່າງກັນ ບໍ່ຫຼາຍກໍໜ້ອຍນີ້ແຫຼະເນາະ. ແຕ່ວ່າສຳຄັນກໍຄືການບຳລຸງ ແລະ ການອອກກຳລັງກາຍເນາະ. ການບຳລຸງນີ້ແມ່ນມີອາຫານທຳມະຊາດເນາະ ແລະກະສະໝຸນໄພທຳມະຊາດເນາະ ແລະກະປະກອບສ່ວນເຂົ້າເປັນເຄມີເນາະ. ຖ້າວ່າເຮົາໃຫ້ປະລິມານປົກກະຕິສະໝ່ຳສະເໝີ ໄກ່ເຮົາກໍສົມບູນແຂງແຮງເລີຍເນາະ. ແຕ່ວ່າຖ້າໃຫ້ອາຫານທີ່ວ່າເປັນເຄມີຍາວນານເນາະ ດົນເກີນໄປ ເຮັດໃຫ້ສານຕົກຄ້າງໃນຕັບ ສານພິດໃນຕັບມີເນາະ ເຮັດໃຫ້ໄກ່ອ່ອນແອ ໜ້າຊີດເນາະ. ອັນນີ້ກໍຄືສາເຫດໜຶ່ງທີ່ວ່າເຮັດໃຫ້ໄກ່ບໍ່ມີແຮງເນາະ. ການອອກກຳລັງກາຍກໍຂຶ້ນກັບຕາມສຸຂະພາບຂອງໄກ່ເນາະ. ຖ້າວ່າເຮົາອອກກຳລັງກາຍສະໝ່ຳສະເໝີເລີຍ ໄກ່ກໍແຂງແຮງເນາະ ຂຶ້ນຕາມສະລີລະຂອງມັນນະ. ບາງໂຕສະລີລະມັນຄືວ່າພະມ້າເລືອດສູງເນາະ ຫຼືວ່າກ້ອຍເລືອດສູງເນາະ. ຖ້າວ່າອອກກຳລັງກາຍໜັກ ມັນກໍເຮັດໃຫ້ໄກ່ເຈັບປ່ວຍເນາະ ເຈັບໃນເນາະ ກ້າມຊີ້ນສີຂາດ ນານຝືດເນາະ ພວກນີ້ເນາະ ກໍເຮັດໃຫ້ແຮງຕົກໄດ້ ຫຼືວ່າຜິດຟອມໄດ້ເນາະ. ການລ້ຽງໄກ່ນີ້ ເຮົາຈະສັງເກດເບິ່ງອາການເນາະ ຄັນສົມບູນໄປຕະຫຼອດເລີຍນີ້ ກໍຖືວ່າເຮົາສາມາດລ້ຽງໄດ້ດີ ສາມາດອອກຕີໄດ້ເນາະ. ຖ້າວ່າມີການສະດຸດ ເຈັບປ່ວຍເນາະ ເຈັບຫັ້ນເຈັບນີ້ ເຈັບຕາບໍ່ ເປັນຫວັດບໍ່ ຂີ້ຂຽວຂີ້ຂາວບໍ່ ຫຼືວ່າເປັນອີ່ຫຍັງອື່ນໆ ເຮົາກໍຕ້ອງພັກໄວ້ກ່ອນເນາະ. ເພາະວ່າມັນບໍ່ທັນສົມບູນ ມັນບໍ່ທັນພ້ອມໃນການອອກຕີເນາະ ຫຼືວ່າການຟິດຊ້ອມເນາະ. ອັນນີ້ກໍຄືການເບິ່ງໄກ່ໃຫ້ຢູ່ໃນສະພາບຟອມເນາະ. ອີກຢ່າງໜຶ່ງ ນ້ຳໜັກກໍມີສ່ວນກັນ ມີສ່ວນນ້ຳໜັກ. ນ້ຳໜັກໄກ່ນີ້ ຖ້າວ່າຢູ່ໃນເກນມາດຕະຖານຂອງມັນ ເພາະວ່າໄກ່ແຕ່ລະໂຕນ້ຳໜັກມາດຕະຖານຊິຕ່າງກັນເນາະ. ໃນເກນມາດຕະຖານຂອງມັນ ມັນກໍບິນດີເນາະ, ແຕ່ຖ້າວ່າຫຼຸດໄປໜ້ອຍໜຶ່ງ ເກີນໄປໜ້ອຍໜຶ່ງ ມັນກໍຕີແຕກຕ່າງເກົ່າເນາະ. ຖ້າວ່າຫຼຸດເກີນໜ້ອຍໜຶ່ງ ມັນກໍຊິ ເບີແຂ່ງຊິເບົາບາງລົງ ແຕ່ວ່າຊິມີຄວາມໄວ. ຖ້າວ່າເກີນໄປໜ້ອຍໜຶ່ງ ຊິອືດອາດ ແລະ ບໍ່ຢາກເຕະເນາະ. ອັນນີ້ຄືການປຽບທຽບຄວາມແຕກຕ່າງນ້ຳໜັກເກີນ ນ້ຳໜັກຫຼຸດເນາະ. ເອົາ ໃຫ້ທ່ານສັງເກດຕາມນັ້ນນະ. ຝາກກົດໄລກົດແຊ ໄຂ່ໄກ່ຂະໜົມຫວານເດີ, ລ້ຽງໄກ່ໃຫ້ມ່ວນໆ ທຸກຄົນ.